ສະບາຍດີ ສະບາຍດີທຸກຄົນ. ມື້ນີ້ດຽວບ່າວຝົນໄວລຸ້ນ 90 ຊິພາເລາະເບິ່ງບ້ານຂອງບ່າວຝົນໄວລຸ້ນ 90 ເດີ ຍາມເຊົ້າ ໄປເບິ່ງວິຖີຊີວິດເນາະ ຂອງປະຊາຊົນບ້ານຂອງໄວລຸ້ນ 90 ນີ້ແຫຼະ ເມືອງວຽງທອງ ແຂວງບໍລິຄຳໄຊ. ມັນເປັນຈັ່ງໃດກະໄປເບິ່ງນຳກັນເລີຍເນາະ. ແໝ ທຸກຄົນ ງາມເນາະ. ກອງຟືນກະອາດຈະເປັນມາສະໄໝໃໝ່ໜ້ອຍໜຶ່ງແຫຼະ ມັນບໍ່ຄືແຕ່ກີ້ແຕ່ກ່ອນແຫຼະທຸກຄົນເອີຍ. ເຮືອນນີ້ຖືວ່າອຸດົມສົມບູນດ້ວຍຟືນອີ່ຫຼີເດ້ ເຮືອນຫຼັງນີ້. ອັນນີ້ກະເງຍໃສ່ເຂົ້າ ແຕ່ວ່າສູ້ຊີວິດຂະໜາດ ເງຍໃສ່ເຂົ້ານີ້ກະໄດ້. ວ່າເງຍໃສ່ເຂົ້າເດ້ນີ້ ຍັງມີເຂົ້າເດ້ນີ້. ເອີ ລາວເງຍ ໂອເຄ ໂຕນີ້ໃຊ້ຄຳນັ້ນຢູ່ ເງຍ ເງຍ. ສັ່ນຕົກແລກໆ ແລະໂທລະສັບເນາະ. ນີ້ ແຕ່ກ່ອນອອກມາ ຍ້າຍບ້ານມາໃໝ່ໆ ຫຼັງນີ້ຖືວ່າໃຫຍ່ທີ່ສຸດແລ້ວເດ້ແຕ່ກ່ອນ. ນີ້ນະ. ເອີ ບໍ່ມີຫຼັງໃດໃຫຍ່ກວ່າຫຼັງນີ້ແຫຼະແຕ່ກ່ອນ. ຫຼັງນີ້ໃຫຍ່ສຸດແລ້ວ ຊ່ວງປີ 2002 2003 ຕົວະ. ຮອດພຸ້ນບໍ່ ບ້ານຮອດພຸ້ນບໍ່? ນີ້ແຫຼະ ສຸດນີ້ແຫຼະ ສຸດ ຫຼັງສຸດທ້າຍຢູ່ນີ້. ຫັ້ນນະ ມັນມີກິດຈະການເນາະ. ບໍ່ມີ. ໄອໂຟນມັນບໍ່ກັນສັ່ນຫວາ ໄອໂຟນ? ໄອໂຟນບໍ່? ເອີ ກັນສັ່ນຢູ່ ມັນຮ້ອນ ມັນຮ້ອນໄວເນາະ. ໂອ້ຍ ຕ່ອຍກັນທັງນາເລງຊ້ຳຈຸນີ້. ໂອ້ ບໍ່ໄດ້ຊ້ຳ. ມືໃໝ່ ເປັນຊົນເຜົ່າ ຊົນເຜົ່າ. ອັນນີ້ລາວເທິງ ອັນນີ້ລາວລຸ່ມ. ເອີ ເຂົາຈຸບເຮືອນຫຼັງນີ້ແຫຼະ ເຮືອນອ້າຍນັ້ນລາວເປັນລາວລຸ່ມ ແຕ່ວ່າມາປະສົມປະສານຢູ່ນຳກັນ. ສະບາຍດີ. ເອີ ສະບາຍດີ. ອັນຢູ່ແຖວນີ້ໃກ້ໆ ອັນນ່າ ພີ່ນ້ອງມົ້ງເນາະ. ແມ່ນ. ກໍເລີຍເອົາວັດທະນະທຳ ແລ້ວກໍຕີໝາກຂ່າງມາໃສ່ ມາເຮັດເປັນກິລາ. ແຕ່ວ່າຊົນເຜົ່າຂ້ອຍກໍມີແຕ່ກ່ອນ ແຕ່ວ່າມັນບໍ່ແມ່ນໝາກຂ່າງແບບນີ້ ມັນມີຫົວ. ແນ່ ມັນມີຫົວ ຂອງຂ້ອຍຄືກັນ ມີຫົວ. ເອີ ມີຫົວ ຂອງຊົນເຜົ່າຂ້ອຍກໍມີ. ແຕ່ບ້ານເພິ່ນບໍ່ມີຫົວນະ. ຂອງ ເຂົາໄປເຮັດໄດ້ຫຍັງ? ຊົນເຜົ່າມົ້ງລະບໍ່ມີຫົວ. ເຮັດງ່າຍເນາະ. ເຈົ້າເຮັດຂອງເຮົາເດ້ ມືສະໝັກຫຼິ້ນຊື່ເນາະ ອັນນີ້ຫາກະຮຽນເມີ. ໃຫ້ຕະຖືກ. ໂອ້ຍ ເອີ ກໍຍັງຄືໜ້ອຍໜຶ່ງບໍ່? ມັນບໍ່ໄດ້ແລ້ວ ໂຕໃຫຍ່ມາຕີໂຕນ້ອຍ. ເອີ ວ່າໄປສຳພາດອັນ ຫຼາຍໆບ່ອນນະ ວ່າອ້າຍເລີຍວະ. ເອີ ອ້າຍ ວັດທະນະທຳ ດີແລ້ວ. ໂອ້ ມັນເຫັນຢູ່ ລາວທັກຫາ ແລ້ວກໍເລີຍຊວນລາວມາ. ມື້ນີ້ຊິຊວນລາວເຂົ້າໄປນອນປ່ານະ. ບໍ່ ເຂົາມັກນອນປ່ານອນດົງນະ. ເອີ ສາຍນອນປ່າ ເຮົາວ່າງຫວາ? ຄັນວ່າງຊິ ອົງນີ້ວ່າງຊິ ນ້ອງຊາຍນີ້ ນ້ອງຊາຍຂ້ອຍວ່າງຊິວ່າເດີ ໃຫ້ມັນໄປຫາຍິງກະຮອກໃຫ້ກິນ. ບໍ່ ອັນນີ້ມື ໂອ້ ອັນນີ້ມືຂອງແທ້ເລີຍອັນນີ້. ເຮົາລະສະໝັກຫຼິ້ນເຮົາ ບໍ່ຈຳເປັນດອກເຮົາ ຊື້ໄກ່ໄປຕົ້ມ ຊື້ໄກ່ໄປຕົ້ມ ຖິ່ນຖ່າຍ. ອັນ ຟືນເພິ່ນກໍໄວ້ຕາຫຼັງເຮືອນ. ອັນນີ້ກໍເຮືອນອຸດົມສົມບູນດ້ວຍຟືນ. ອັນນີ້ຈະຢືນຊ້ຳ. ສະບາຍດີ. ສະບາຍດີ. ກິດຈະກຳຍາມເຊົ້າຂອງຜູ້ເຖົ້າບ້ານຂ້ອຍ. ມີໄຟຟ້າໃຊ້ບ້ານນີ້ເນາະ. ມີ ມີໄຟຟ້າໃຊ້. ອັນນີ້ເຂົ້າຫຍັງນີ້? ເຂົ້າງົວຕິ. ເອົ້າ ເຂົ້າຫຍັງ? ເຂົ້າງົວ ເຂົ້າງົວ ເຂົ້າງົວ. ເອີ ອໍ ງົວຄືພີ່ນ້ອງຊົນເຜົ່າມົ້ງເອົາໄປຊົນນະບໍ່? ແມ່ນໆ ແຕ່ວ່າລຸ້ນນ້ອຍ ອັນນີ້ລຸ້ນນ້ອຍມັນ ເກັບຮັກສາໄວ້ເນາະ. ລາວມາເກັບນະລຸງຢູ່ນີ້. ອໍ ອີຫຍັງແປກໆໜ້ອຍໜຶ່ງ ລາວເອົາມາເກັບໄວ້ເລີຍ. ຄືເຮືອນຜູ້ໄທບ້ານຂ້ອຍ. ອໍ ກິນເຂົ້າກັບຫຍັງມື້ນີ້? ເອີ ມີເລືອດກັບ ບໍ່ມີເລືອດກັບ. ກິນເຂົ້າລາວ. ເອີ ອັນໝໍ້ໜຶ່ງລາວຄັກນະ ໝໍ້ໜຶ່ງ ໝໍ້ໜຶ່ງໂຕນີ້ນະ ແມ່ນລຸ້ນເກົ່າແກ່ແທ້ໆແຫຼະ ລຸ້ນນີ້. ນີ້ນະ ໂຕນີ້ນີ້ ເກົ່າແບບສະໄໝແຕ່ກີ້ເລີຍແຫຼະ ລຸ້ນນີ້ເນາະ ປ້າແມ່ນບໍ່? ລຸ້ນແຕ່ກີ້ເລີຍແຫຼະນີ້ ລຸ້ນ ເອີ ນີ້ໄດ໋. ແຖວຊົນເຜົ່າ ຊົນເຜົ່າຂ້ອຍແຖວເຂດນີ້ເຂົາມັກໃຊ້ແບບນີ້ແຫຼະແຕ່ກ່ອນນະ. ມັນລຸ້ນເກົ່າເລີຍ ລຸ້ນເກົ່າອີ່ຫຼີເລີຍແຫຼະ. ອັນນີ້ລະໃຊ້ແຕ່ຂອງຫວຽດ. ອັນນີ້ແຫຼະລຸ້ນມາໃໝ່ ອັນນີ້ມາຊ່ວງປີ ອໍ ນັ້ນແຫຼະ ແມ່ນ. ອັນນີ້ແຫຼະ ນີ້ບໍ່ມີຫູ ດຶກດຳບັນອີ່ຫຼີເລີຍແຫຼະອັນນີ້. ອໍ ນີ້ໄດ໋. ແມ່ນ. ເປັນໂກນອັນແບບອັນນີ້ເນາະ ບໍ່ຄືມື້ໜຶ່ງອັນທັງເຮົາທັງບ້ານຂ້ອຍເນາະ ເຂົາເຈົ້າເຮັດຂາຍນີ້ກະເນາະ. ຕອນນີ້ບໍ່ມີລະ. ແບບນີ້ ບໍ່ມີເນາະ ບໍ່ມີແລ້ວ ບໍ່ເຫັນແລ້ວແບບນີ້. ໂອ້ ເປັນຂອງສະສົມໄປແລ້ວ. ແມ່ນ ເປັນຂອງສະສົມໄປແລ້ວ. ມັນຊອດແລ້ວບໍ່ນີ້? ມັນໄດ້ໃຊ້ຕິເນາະ. ໃຊ້ ໃຊ້ຫວາ? ໃຊ້ຢູ່ເນາະ ຍັງໃຊ້ຢູ່. ຈັກປີແລ້ວບໍ່ນີ້ນະ? ໂອ້ ຫຼາຍປີ. ຫຼາຍປີ ຫຼາຍແລ້ວໄດ໋ ຫຼັກ ບໍ່ຕ່ຳ 50 ປີນະ ລຸ້ນນີ້ນະ. ຫຶ ນີ້ໄດ້ ບໍ່ຕ່ຳລະ 50 ປີ. ແມ່ນບໍ່? 50 ປີບໍ່? 50 ປີ ມັນດຳຢູ່. ອໍ ບໍ່ຕ່ຳນະ 50 ປີລຸ້ນນີ້. ເຂົາເຮັດຄັກເລີຍເນາະ. ເກົ່າແກ່ ເອົາ ບໍ່ນຶກດັ່ງເດີມ ອາຍຸ 50 ປີ. ອາຍຸເກີດກ່ອນເຮົາອີກ. ເກີດກ່ອນໂຕອີກ. ເກີດກ່ອນຂ້ອຍອີກ ຍັງເກີດກ່ອນອ້າຍອີກຕົວະ. ສະສົມໄວ້ ເອີ ເອົາ ນີ້ ຕົວນີ້ກັບຕົວນີ້ກໍຍີ່ຫໍ້ດຽວກັນ ຕົວນີ້ກໍຕົວໃຫຍ່ ອັນນີ້ ອັນນີ້ຕົວນ້ອຍເນາະ ແຕ່ອັນນີ້ ໂອ້ ມີສາມອັນພຸ້ນນະ. ໂອ້ ເຮືອນນີ້ໃຊ້ຫຼາຍອັນຂະໜາດເນາະ. ຄືກັນເນາະ. ທັງສາມອັນນີ້ຄືກັນ ລຸ້ນເກົ່າແຫຼະ. ໝໍ້ ອັນລະໝໍ້ຂອງວ່າ ຂອງເອົາ ເອົາວ່າ ຜູ້ຕາຍໄປແລ້ວ ແລ້ວມາສົ່ງຕໍ່ນະ ສືບທອດນະ. ເອີ ລຸ້ນສູ່ລຸ້ນເນາະ. ເອີ ສູ່ລຸ້ນ ກໍບໍ່ແມ່ນລຸ້ນນ້ອງເຂົາແຫຼະ ແຕ່ວ່າເຂົາຕາຍແລ້ວ ເຂົາກໍເອົາມາໄວ້ເຮືອນນີ້ຕໍ່. ເອີ ອັນນີ້ເນຍໄວ້ ອັນນັ້ນໄວ້ຫັ້ນໄວ້ນີ້ ນີ້ເນາະ. ອັນນີ້ແຫຼະ ອັນນັ້ນໄດ໋ ອັນນີ້ອ້າຍ ອັນນີ້ພິເສດໄດ໋ ອັນນີ້ໄດ໋. ອໍ ໄວ້ໃສ່ໄກ່ຕໍ່ ໄກ່ຕໍ່. ໂຕຂອງໃສ່ໄກ່ຕໍ່ໄດ໋ ອັນນີ້. ລາວມັກ ຕອນລາວຍັງໜຸ່ມນີ້ ລຸງນີ້ ຕອນລາວຍັງໜຸ່ມ ລຸງນີ້ ລາວເຮັດສຽງໄກ່ຕໍ່ນີ້ຄືເລີຍ ລຸງຢູ່ນີ້. ນີ້ໄດ໋. ເອີ ຕອນນີ້ລາວເຖົ້າແລ້ວ ລາວເຮັດບໍ່ເປັນຄືແລ້ວ. ຕອນຍັງໜຸ່ມນີ້ ລາວໄປຕໍ່ໄກ່ ລາວບໍ່ຖືໄກ່ໄປກໍໄດ້ ລາວເອົາສຽງ ລາວເຮັດເອງເລີຍ. ອັນຜູ້ນີ້ບໍ່? ບໍ່ ອັນນີ້ພໍ່ຂ້ອຍ ອັນນີ້. ເອີ ຍັງນອນຢູ່ ລຸງລະຍັງນອນຢູ່ ອັນນີ້ລະພໍ່. ບໍ່ ອັນນີ້ນີ້ຄົກບໍ່ນີ້? ແມ່ນ ຄົກຢູ່ເທິງເຮືອນເລີຍ. ຢູ່ເຮືອນເນາະ. ຄົກຕຳມື. ໂອ້ ຊົນເຜົ່າພອງນີ້ ອັນຄົກນີ້ເອົາໄວ້ຢູ່ເຮືອນເນາະ. ແມ່ນ ຄືຄ້າຍໆກັບຊົນເຜົ່າບຣູ ຢູ່ຊົນເຜົ່າ ອັນຢູ່ບ້ານນະ ຢູ່ຕາແຂກ. ເຂົາເຈົ້າເອົາຄົກຂຶ້ນໄວ້ເທິງເຮືອນເລີຍໄດ໋ ເນາະ. ອັນນີ້ແຕ່ກ່ອນເຂົາເຈົ້າບໍ່ໄວ້ຢູ່ໃນແບບນີ້ ສ່ວນຫຼາຍແຕ່ກ່ອນຢູ່ໄວ້ຢູ່ເຮືອນຄົວ ແຕ່ໄວ້ຢູ່ຊານ ແຕ່ອັນນີ້ກໍລາວມັກສະບາຍ ລາວກໍເລີຍເອົາເຂົ້າມາໄວ້ຢູ່ນີ້. ແຕ່ກ່ອນແລ້ວມັນມີຊານອີກ ນີ້ເຮືອນຄົວເນາະ ແລ້ວມີຊານອອກອີກແຫຼະ. ເຂົາເຈົ້າໄວ້ຢູ່ຊານແຕ່ກ່ອນ ຊົນເຜົ່າຂ້ອຍນະ. ອັນນີ້ກໍແມ່ນເນາະ ຕຳຢູ່ຊານ. ອັນນີ້ກໍແມ່ນເນາະ. ແມ່ນ. ບໍ່ໃຫຍ່ເນາະ ຄົກເພິ່ນເນາະ. ຄົກປະຍຸກລະ ອັນນີ້ຄືວ່າ ຖືວ່າປະຍຸກແດ່ໜ້ອຍໜຶ່ງແຫຼະ ມັນ ເພາະວ່າແຕ່ກີ້ລະເຂົາເຮັດໃຫ້ມັນໃຫຍ່ ຕຳເຂົ້າເລີຍ. ອັນນີ້ລະໄວ້ຕຳຮຳ ຕຳ ອໍ ຕຳຮຳ ໄວ້ຕຳເຂົ້າຂົ້ວອີ່ຫຍັງນະ. ອໍ ຕຳເຂົ້າຂົ້ວ ນີ້ລະໄວ້ຕຳເຂົ້າຂົ້ວ. ອາດຈະໃຫຍ່ກວ່ານີ້ເນາະ ວ່າຫັ້ນເນາະ. ແມ່ນ ຄັນລຸ້ນຂອງແທ້ມັນຕຳເຂົ້າອີ່ຫຼີ ໃຫຍ່ກວ່ານີ້. ໃນຍຸກດັ້ງເດີມນີ້ ໄມ້ຍັງຫຼາຍປຸບ ແລ້ວກໍຄົກບັກໃຫຍ່ເລີຍ. ແມ່ນ ຄົກບັກໃຫຍ່. ຍຸກຕໍ່ມານີ້ ຍຸກແຕ່ເຮົານີ້ ໄມ້ກໍຄືວ່າໝົດໄປ ແລ້ວກໍຄົກກໍເຮັດນ້ອຍລົງ ແລ້ວກໍມີໂຮງສີ. ແມ່ນ. ກໍໄປສີ ມີຫຍັງຊັ້ນນີ້ນະ? ຫຶ? ບໍ່ມີຫຍັງ ກ້ອນຫີນທົ່ວໄປຊີ້ຕິ. ເນາະ. ນີ້ຄັນ ຂອງລ້ຳຄ່ານີ້ນະ. ເອີ ເນາະ ກ້ອນຫີນດັນເລີຍ. ເອີ ນີ້ຄັນໄດ ຄັນໄດຂຶ້ນເທິງແບບນີ້ ອັນນີ້. ອໍ ອັນນີ້ຄັນໄດ ອັນເອົາມາກ່າຍຂຶ້ນເທິງນີ້. ແມ່ນ ໄວ້ຂຶ້ນ ມາກ່າຍຂຶ້ນເທິງນີ້ ເພື່ອຈະເອົາສິ່ງເອົາຂອງ. ແມ່ນ ຂອງແບບໃສ່ຫານີ້ປຸບລະ ເອົາໄວ້. ແມ່ນ. ກະດົງເຄິ່ງບໍ່ ກະດົງຟັດບໍ່ລະນະ. ແມ່ນ. ອໍ ເອົາ ອັນນີ້ລະໄຫ ໄຫດັ້ງເດີມແລ້ວນີ້ກໍໄດ້. ເບິ່ງ ຂໍເບິ່ງນີ້ກ່ອນນະ. ໄຫ ໄຫບໍ່? ແມ່ນ ໄຫໜຶ້ງເຂົ້າ. ໄຫຮວດ ໄຫຮວດ. ຮວດອັນນີ້ນີ້ເຂົາເຈົ້າເຈາະເອົາເດ້. ເຈາະເອົາເອງ ອັນນີ້ກໍ ຂ້ອຍເຫັນຢູ່ແຖວໆທ່າແຂກນະ ເຈາະເອົາໄມ້ທັງລຳປຸບແລ້ວມາເຈາະເອົາ. ແມ່ນ. ແຕ່ບ້ານເຮົານີ້ສານຕົວນີ້ ເອີ ກໍດີຄືກັນ ແຕ່ມັນນານເພ ມັນນານແຕກ ນານຫັກ. ຂຶ້ນກັບໄມ້ໄດ໋ ບາງໄມ້ນີ້ແຕກໄວ ແຕ່ວ່າສ່ວນຫຼາຍເຂົາເລືອກໄມ້ມາ ກໍສ່ວນຫຼາຍເລືອກໄມ້ບໍ່ໃຫ້ມັນແຕກຫັ້ນແຫຼະ. ມັນມີບ້ານແຖວໆທ່າແຂກນະ. ແມ່ນ. ອັນນີ້ບໍ່ແຕກເລີຍອັນນີ້. ຄືວ່າຕົ້ນອັນໄມ້ຄໍເຂົາເຈົ້າກໍມັນຕາຍແລ້ວນະ ປຸບແລ້ວເຂົາເຈາະໃຫ້ຮວດ ອັນນີ້ເຂົາເຈາະເອົາເດ້. ແຕ່ຕາມເບິ່ງອາຍຸການໃຊ້ງານນີ້ ໃຫ້ຕ່ຳ 20 ປີມັນບໍ່ຕ່ຳ ຕາມເບິ່ງນີ້. ເອີ ເນາະ. ຕົວຄົນຫຍັງເກາະ ເຈົ້າເອີ້ນຫຍັງເກາະ ຮວດບໍ່ ຫຼືຫຍັງ? ໄຫ ໄຫເນາະ. ແມ່ນ. ໄຫໜຶ້ງເຂົ້າ ໄຫໜຶ້ງເຂົ້າ. ອໍ ທາງເຮົາເອີ້ນຮວດ. ເອີ ແຖວນີ້ເຂົາເອີ້ນໄຫໜຶ້ງເຂົ້າ. ເອີ ຮວດກັບໄຫກໍຄ້າຍໆກັນເນາະ. ຄ້າຍໆກັນ. ເອີ ອັນນີ້ເຮືອນຂອງພີ່ນ້ອງຊົນເຜົ່າພອງ ຂອງອັນນ່າ ບ້ານອັນ ໜອງປາດ ບ່າວຍຸກ 90 ບ່າວໄວລຸ້ນ 90 ໄປ ໂອເຄ ເຮືອນພີ່ນ້ອງຊົນເຜົ່າພອງຄືຂ້ອຍນີ້ແຫຼະ ແຕ່ວ່າມັນກໍອາດຈະປະຍຸກແດ່ໜ້ອຍໜຶ່ງແຫຼະ ຄັນເອົາຄືແຕ່ກີ້ແຕ່ເກົ່າອີ່ຫຼີແຫຼະ ຫຼັງນີ້ຄືຍັງເຫຼືອຊົງດັ້ງເດີມອີ່ຫຼີຂອງຊົນເຜົ່າພອງຂ້ອຍນີ້ແຫຼະ ອັນກະ ທຸກຢ່າງທີ່ວ່າໃຊ້ເຮັດເຮືອນນີ້ຍັງເປັນຂອງດັ້ງເດີມເລີຍ ພຽງອາດຈະປ່ຽນແປງໄປໜ້ອຍໜຶ່ງ ຄືໃສ່ເຫຼັກຕະປູເຂົ້າມາເສີມ ຄືແຕ່ກ່ອນນີ້ບໍ່ໄດ້ໃສ່ເຫຼັກຕະປູເລີຍ ໄດ້ເຮັດເຮືອນແບບນີ້ ໃຊ້ແຕ່ເຄືອເຂົ້າ ເຄືອເຂົ້າ ຄືເຄືອປານ ເຄືອຫຍັງ ເຂົາເຈົ້າເອົາມາເຮັດແທນເຫຼັກຕະປູ ຄືແຕ່ກ່ອນມາມັດ ຫຼືວ່າໃສ່ລີ້ມ ເປັນເສົາເປັນຫຍັງ ເຂົາໃສ່ເຂົ້າມາແບບນີ້ ເຂົາກໍຊິຈະໃສ່ລີ້ມແທນ. ນີ້ທຸກຄົນມາເບິ່ງງົວຊົນຂອງພີ່ນ້ອງຊົນເຜົ່າມົ້ງເຮົານະ. ວັນທີເລີຍ ອ້າຍລົງເອົາໄປລົງຊົນ ວັນທີ 20 ມື້ຮື ມື້ອື່ນ ມື້ອື່ນເນາະ ມື້ອື່ນລົງຊົນເນາະ. ໂອ້ ຂ້ອຍບໍ່ໄດ້ຢູ່ຊ້ຳມື້ອື່ນ ເສຍດາຍເດ້ ບໍ່ໄດ້ລົງໄປຖ່າຍ. ໂຕລະເກັ່ງກວ່າສອງໂຕນີ້. ໂອ້ ທຳມະດານີ້ເກັ່ງກໍບໍ່ເກັ່ງ ແຕ່ວ່າກໍພໍຊົນໄດ້ ເນາະ. ເຫັນໄໝ? ໂອ້ ເນາະ ງົວຈຸຂ້ອຍກໍເປັນເນາະ ງົວທຳມະດານີ້ ແຕ່ລຸ້ນແບບງົວລຸ້ນໃຫຍ່ຫັ້ນນະເນາະ ງົວລຸ້ນໃຫຍ່ໜ້ອຍໜຶ່ງ ແລ້ວເອົາມາແລ້ວມາລ້ຽງແບບນີ້ແຫຼະ ມັນລະໃຫຍ່ແບບນີ້ເລີຍເນາະ. ຄິດວ່າໄປຊື້ມາແຕ່ໃສ ບໍ່ແມ່ນເນາະ ແປວ່າງົວທຳມະດາເຮົານີ້ເດ້ທຸກຄົນ. ມັນບໍ່ໄດ້ແມ່ນງົວທີ່ວ່າ ມັນບໍ່ໄດ້ແມ່ນວ່າງົວພັນທີ່ວ່າເຂົາເຈົ້າໄປຊື້ມາແຕ່ໃສໃດ ເປັນງົວແຄະ ງົວອັນໄທບ້ານເຮົາທຳມະດານີ້ນະ ລ້ຽງນະ ແຕ່ວ່າເຂົາເຈົ້າໃຫຍ່ອອກມາປຶບເນາະ ເກີດອອກມາຈາກແມ່ໄດ້ປະມານປີສອງປີນີ້ ເຂົາເຈົ້າເລີຍເອົາມາລ້ຽງພິເສດ ບໍ່ໃຫ້ໄປວົນນຳໂຕແມ່ ບໍ່ໃຫ້ໄປເຊີງໂຕແມ່ ຖ້າວ່າງ່າຍໆ ແລ້ວເອົາຫຍ້າມາໃຫ້ກິນພິເສດ ຄືແບບນີ້ ເອົາຫຍ້າມາໃຫ້ກິນເລີຍ ມາຢູ່ຄອກແບບນີ້ ມາກິນຫຍ້າແບບນີ້ ຕັດຫຍ້າຫຍັງມາໃຫ້ມັນກິນຢູ່ເຮືອນເລີຍ ແລ້ວມັນກໍໃຫຍ່ແບບນີ້. ອັນໂຕທົ່ວໄປນີ້ ຄັນຢູ່ກັບແມ່ ຢູ່ກັບມັນບໍ່ໄດ້ໃຫຍ່ແບບນີ້ເດ້ເນາະ ນ້ອຍໆໜຶ່ງເດ້. ຫຼາຍປີກໍໃຫຍ່ ແຕ່ວ່າ ໃຫຍ່ ແຕ່ວ່າມັນຈ່ອຍ. ເອີ ໃຫຍ່ແຕ່ຈ່ອຍ. ມັນປ່ອຍຕາມທຳມະຊາດມັນປຸບ ແລ້ວໜຶ່ງນະ ມັນໄປປະສົມພັນ ແລ້ວມັນຈ່ອຍ ແລ້ວມັນອົດ ຫາ ຄືຍ້ອນເນີ້ຍ ງົວນີ້ ສັນຊາດຕະຍານຂອງມັນ ຄືໄປຫາທີ່ເຊີງ ວ່າງ່າຍໆຊະ ບໍ່ກິນເຂົ້າ ບໍ່ກິນນ້ຳ ຄັນຊິວ່າຄົນແລ້ວກໍ ເຊີງຢ່າງດຽວເນາະ. ບໍ່ກິນຫຍ້າ ຕາມດົມກົ້ນໂຕແມ່ຢູ່ຫັ້ນແຫຼະ ຜູກໄວ້ບໍ່ດີມັນໄປ. ແຕ່ວ່າມາຢູ່ແບບນີ້ແຫຼະ ກິນແຕ່ເຂົ້າແລ້ວບໍ່ໄດ້ເຊີງ ບັດນີ້ມັນຕຸ້ຍເນາະ ມັນລະໃຫຍ່. ຂາດ ຂາດແມ່ເລີຍເດ້ນີ້ນະ ຂາດແມ່ເນາະ ຄືຕົວໝູຕອນນັ້ນເດ້. ເອີ ເອົາຢາສ່ຳໃດກໍບໍ່ໄປເຊີງແມ່ເລີຍກໍຕຸ້ຍ. ມັນບໍ່ໄດ້ຮ້ອງບໍ່? ບໍ່ໄດ້ຮ້ອງບໍ່? ໂອ້ ຮ້ອງຕະຫຼອດເລີຍ. ຮ້ອງໄໝ? ຂະໜາດເລີຍເດ້. ກ້າແລ້ວ ເຫັນແຕ່ແມ່ ກ້ານີ້ນະ ບໍ່ກ້າເຂົາກໍບໍ່ຊົນກັນ. ໂຕໃດບໍ່ກ້ານະ. ຄັກໂພດ ໃຫຍ່ກໍໃຫຍ່ຄັກ ຄັນມາທອດ ປີ້ງກໍໄດ້ນີ້ ທອດ ປີ້ງເນາະ ປີ້ງທຳມະດານີ້. ອໍ ປີ້ງແລ້ວມີຫຍັງໃສ່ ອັນນັ້ນ ອັນດຳໆນັ້ນນະ? ນ້ຳມັນນີ້. ອັນນີ້ນະ ນ້ຳມັນໝູບໍ່? ບໍ່ ບໍ່ແມ່ນ ນ້ຳອ້ອຍ. ນ້ຳອ້ອຍຫວາ? ເອີ ໂອ້ ນ້ຳອ້ອຍຫວາ? ສຳພໍມັນຈັ່ງແຊບ. ເອີ ຈາກນ້ຳອ້ອຍມັນກໍແຊບແລ້ວ ຫວານຈ້ອຍເຂົາແຫຼະ. ໂດຍ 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 ໂດຍ. ເອີ ຂອບໃຈ ຂອບໃຈ ຄັກໆໆ. ນ້ຳລິນມາແຕ່ພູນແຫຼະ ຫ້ວຍດຽວກັນເບິດ. ຫ້ວຍດຽວກັນເນາະ ກຸ່ມນີ້ລະກິນຫ້ວຍດຽວກັນ. ອັນນີ້ມຸ້ງໃບຄໍນີ້ເນາະ. ແມ່ນ. ໂອ້ ມຸ້ງໃບຄໍ ເຮືອນລາວກໍຫຼາຍປີແລ້ວ ເຮືອນຫຼັງນີ້ກໍໄດ້. ນີ້ຄືລັກສະນະເຮືອນຂອງພີ່ນ້ອງເຜົ່າມົ້ງເຮົາ ກໍຄືແບບນີ້ ມັນຕ້ອງໄດ້ຍົກສູງຂຶ້ນມາໜ້ອຍໜຶ່ງ. ຄັນຄືແຕ່ກ່ອນ ສະໄໝກ່ອນມັນບໍ່ມີອັນນີ້ເນາະ ມັນບໍ່ມີຊີເມັນ ເຂົາເຈົ້າກໍຈະເອົາຫີນມາລຽງ ລຽນໆໆແບບນີ້. ແຕ່ສະໄໝໃໝ່ລະມີຊີເມັນແລ້ວ ເຂົາເຈົ້າກໍຊື້ຊີເມັນມາເຮັດ. ມັດບໍ່? ວ່າຈີນາ ວ່າໄງເນາະ? ໂອ້ ເນາະ ເທມາ. ສະບາຍດີ ສະບາຍດີ. ດຽວງ່າຍຄຣິສມາດບໍ່? ນ້ອງໄລ່ເກີຍເຢີ. ໄງບົວນັງກາເລີຍ ປີໃໝ່ເນາະ ໄປເຈົ້າກິນຈຽງນີ້. ໂອ້ ມີແຕ່ເຊຟລະດັບຂອງແທ້ໝົດເດ້ນີ້ເນາະ. ຄືວ່າແລ້ວ ມີເຊຟລາວມາປົນໃສ່ ມັນກໍຕ້ອງຫຼູຂຶ້ນມາໜ້ອຍໜຶ່ງແຫຼະ. ຄັນເຊຟມົ້ງຄືອົງນີ້ນີ້ຍັງບໍ່ຜ່ານ ເຊຟອົງນີ້ນະ ໂຕນະ ຍັງບໍ່ຜ່ານ ເຮັດກິນຜ່ານຢູ່ຫວາ? ໂອ້ ກະມັນ ຂອງແທ້ບໍ່? ກິນຫຼາຍແລ້ວ. ມາເລີຍ ມາຊ່ອຍໂຕກົວລາບກັນໄດ້. ອົວຫຼາຍບ່ອນນະ ອົວຍ້ອນນັ້ນຢ່າງເທື່ອ ອົວຍ້ອນນັ້ນເທື່ອ ໝູໜຶ່ງປໍ ຫຼາຍໆແນວນະ. ອົວ ຂ້າໝູກິນຈຽງຊົນເຜົ່າມົ້ງເຮົານີ້ແຫຼະ. ອັນນີ້ເຂົ້າໜຶ້ງບໍ່ ຫຼືເຂົ້າອັນນັ້ນ? ເຂົ້າໜຽວວະ? ເຂົ້າໜຽວເຂົ້າເຈົ້າ. ເຂົ້າໜຽວເຂົ້າເຈົ້າ. ເຂົ້າມົ້ງເຂົ້າບລໍ. ເຂົ້າມົ້ງເຂົ້າບລໍເນາະ. ໝໍບລໍ ໝໍບລໍ ໝໍຈົວ ໝໍອີ່ ໝໍຈົວ ໝໍຈົວ ໝໍບລໍ ໝໍບລໍ ໝໍບລໍເລີຍ. ໝໍບລໍ ໝໍປອງບໍ? ໝໍບລໍ ໝໍບລໍ ໝໍບລໍ. ໂອ້ ອັນນີ້ໜາຢູ່ເນາະ ຈັກຊັ້ນນີ້ນະເຮັດ. ໂດຍແຊະ ກໍບໍ່ເກັ່ງ. ໂອ້ຍ ຈະຖືນຈັບມົວໄດ້. ໂດຍ ຈະຖືນຈັບມົວໄດ້. ເກັ່ງແທ້ໆ ອໍ ໄປແຂ່ງຢູ່ນອນຢ່າງນີ້ ໄປອວຍຢູ່ນອນຢ່າງນະແມ່ ຢູ່ເຍຍແມ່. ເອີ ຮຽບຮ້ອຍ. ອ້າວ ຍັງຢູ່. ໂອ້ຍ ໂນ້ຍ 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 ກໍຕົວອັນເດເນາະ. ນີ້ ໂດຍແຊະ ບໍ່ຖື. ໂອ້ ຕົວແມ່ນໆ ຕົວຫຼໍ່ໆ ກໍຕົວອັນເດ ກໍຕົວແມ່ນໆ ຊື່. ເດັກນ້ອຍເຂົາເຈົ້າເຮັດອັນມະຂາມ. ຕົວໃດຄັບ? ງ່າຍໆເດ້ ງ່າຍໆ ມະຂາມຢູ່ບ້ານເຮົາມັນເປັນຂໍ້ ມັນເຮັດຍາກ ມັນມີຫົວເດ້. ເດ້ ປ້າ ຫັນຄັກເລີຍ. ເອີ ໂອ້ ຮຽບຮ້ອຍ. ໂອ້ ໂຍມຕີອັດກະຫັນເນາະ ໂຍມມັນກໍຕາຍເລີຍ. ເຮັດ ເອົາ ຈັດເລີຍ ສາມ. ແນ່ ແນ່ ໂອ້ ໂອ້ ອົງນີ້ແມ່ນແທ້ ອົງນີ້. ໂອ້ ອົງນີ້ແມ່ນເດີ ອົງນີ້ເດີ. ຄ້າຍໆ ຄືຕີບູນເນາະ. ເອີ ແມ່ນນະ ວຽກຕີມະຂ້າງ ໄປເອົາມັນເອົາຫຍັງເຂົາຫັ້ນແຫຼະ. ອໍ ເຂົາບໍ່ໄດ້ຮຽນແລ້ວນີ້ ຄືວ່າງ່າຍໆ ຊັ້ນນັກຮຽນແຖວບ້ານນີ້ ຄັນວ່າຈົບ ປ.5 ອອກໄປແລ້ວ ບໍ່ຮູ້ໜັງສືຈັກໂຕເລີຍນະ ອ່ານໜັງສືບໍ່ໄດ້. ທຸກຄົນ ເບິ່ງແມ ໄກ່ຕໍ່ເພິ່ນ ເພິ່ນວ່າ ລາວວ່າລ່າມາຫຼາຍໂຕແລ້ວເດ້ ໄກ່ປ່າກໍໄດ້. ໄດ້ກິນຢູ່ວ່າໄກ່ປ່າ? ອັນເດ້ ນີ້ໄກ່ອີ່ພໍ່ນີ້. ເອີ ຄັກອີ່ຫຼີ. ເປ້ຂອງຊົນເຜົ່າມົ້ງເລີຍແຫຼະ ເປ້ດັ້ງເດີມ. ເບິ່ງນຳມັນຕື່ນນະ ມັນໄປໄດ້ໄກນະ. ໂອ້ ເຂົ້າສານຄັກຢູ່ເດ້ທາງໃນນີ້ເນາະ. ໄກ່ມັນໄຂ່ຢູ່ນີ້ທຸກຄົນເດ້. ມາທຸກຄົນ ຄັກເລີຍແຫຼະ ສານງາມອີກ. ແຕ່ວ່າຕອນນີ້ກໍເລີ່ມບໍ່ຢາກມີແລ້ວ ເຂົາມາໃຊ້ເປ້ຢາງນະ ຕອນນີ້ນະ ຊົນເຜົ່າມົ້ງເຮົາກໍໄດ້ ມັນມີຢາງເນາະ ມັນມີຢາງຄືກັບເປ້ນີ້ນະ ແຕ່ກໍເຂົາມາໃຊ້ອັນນີ້ນະ ຕອນນີ້ມັນງ່າຍໂພດນະ. ແຕ່ກ່ອນນະເຂົາສານເອົາ ໂອ້ ຄັກ. ຕອນນີ້ແຫຼະຂີ້ຄ້ານນະ ບໍ່ແຕ່ມົ້ງ ບໍ່ແຕ່ເຮົາແຫຼະ ບໍ່ມີຜູ້ສານແລ້ວ ໄປຊື້ເອົາຢູ່ຕະຫຼາດ ຄົນຈີນເຮັດມາຂາຍແລ້ວ ຊື້ນຳຄົນຈີນເບິດຕອນນີ້. ຄືຊິແມ່ນຈີນມົ້ງເນາະ. ເອີ ຈີນ ຢ້ານແມ່ນຈີນມົ້ງແຫຼະ ອອກແບບມັນ ອອກແບບເຮັດນະ. ເອີ ມອງເຫັນທຸລະກິດແຫຼະ. ແມ່ນ. ໂອ້ ເກັ່ງແທ້ຄົນຈີນນີ້ ຍອມຮັບເລີຍເລື່ອງທຸລະກິດນີ້ ວ່າແຕ່ເຫັນອັນຫຍັງໜ້ອຍໜຶ່ງລະຄືລະເປັນເບິດນະ. ທຸກຄົນກະເອົາເປັນວ່າຈົບສ່ຳນີ້ເນາະ ຄລິບນີ້ກະພາທຸກຄົນໄປເລາະເບິ່ງໝູ່ບ້ານຂອງຂ້ອຍຫັ້ນແຫຼະ ໃນຍາມເຊົ້າກິດຈະກຳເຂົາເຈົ້າເຮັດຫຍັງແດ່ຫັ້ນນະ ກະໄດ້ສ່ຳນີ້ແຫຼະ ມາໃຫ້ພີ່ນ້ອງເບິ່ງ ອາດຈະບໍ່ສົມບູນ ບໍ່ດີຈັ່ງໃດກໍຢ່າວ່າກັນເດີພີ່ນ້ອງເດີ ຝາກ EP ຕໍ່ໄປເບິ່ງນຳກັນແດ່. ໂອເຄ ຂອບໃຈ.